ທຸກຄົນເຄີຍເຈີບັນຫານີ້ບໍ່ເນາະ? ຟັງເພງຢູ່ດີໆ ແລ້ວ ເພງນີ້ຄືວ່າມ່ວນແທ້ ແຕ່ວ່າເຮົາບໍ່ຮູ້ຊື່ມັນເນາະ. ມື້ນີ້ຂ້ອຍຈະມີທຣິກດີໆ ຫຼືວ່າເຄັດລັບດີໆ ໃນການຄົ້ນຫາຊື່ເພງເນາະ ໃນຂະນະທີ່ເຮົາກຳລັງຟັງຢູ່ ແລະ ເຮົາບໍ່ຮູ້ຊື່ເພງເນາະ ແລ້ວເຮົາຢາກ ຫຼືວ່າຄົ້ນຫາ ຫຼືວ່າໂຫຼດມາຟັງໃນພາຍຫຼັງໄດ້ເນາະ. ໄປເບິ່ງກັນເລີຍ ມັນມີວິທີການໃດແດ່ເນາະ. ໄປ. ກ່ອນອື່ນໃຫ້ທຸກຄົນມາທີ່ App Store ເນາະ. ເຮົາຈະຕ້ອງໂຫຼດເພງ ໂຫຼດແອັບເນາະ ທີ່ຊື່ວ່າ Shazam ນີ້. ນີ້ເຫັນບໍ່ Shazam ແຕ່ວ່າ iOS ບໍ່ຮູ້ເປັນຫຍັງ ມັນມີມາເລີຍເນາະ ແຕ່ວ່າຖ້າ Android ສາຍ Android ຕ້ອງໄປໂຫຼດມາກ່ອນເນາະ. ເຮົາຕ້ອງໄປໂຫຼດມາກ່ອນ Android ແຕ່ວ່າ iOS ມີເລີຍເນາະ. ນີ້ ຄືນີ້ ເຫັນບໍ່ ມັນຂຶ້ນມາໃຫ້ເລີຍນີ້. ກໍຄືເນາະ ຕົວຢ່າງເນາະ ຖ້າວ່າເຮົາກຳລັງຟັງເພງຢູ່ດີ ເອົາເພງນີ້ ນີ້ ເຫັນບໍ່ ກຳລັງຟັງເພງນີ້ຢູ່ດີ ແລ້ວບໍ່ຮູ້ຊື່ເພງເນາະ ເຮົາກໍມາເຂົ້າຕົວນີ້ Shazam ນີ້ ມັນຂຶ້ນມາໃນ Control Center ເລີຍເນາະ. ຖ້າວ່າເຮົາໂຫຼດແອັບມາແລ້ວ ເຮົາກໍເຂົ້າມາເພີ່ມມັນຕື່ມເນາະ. ເຮົາກໍປະໃຫ້ມັນຟັງເພງຕົວນີ້ໄປເນາະ. ບໍ່ພົບເພງ. ເອົາ ເພງນີ້ມັນບໍ່ພົບເນາະ ມາປ່ຽນເພງມັນເນາະ ປ່ຽນເພງໃໝ່. ບາງເພງທີ່ວ່າມັນອອກໃໝ່ຫຼາຍ ມັນອາດຈະບໍ່ພົບເນາະ. ໃນຂະນະທີ່ເຮົາເປີດໃຫ້ມັນຟັງເພງ ເຮົາຕ້ອງບໍ່ເວົ້າເນາະ ປະໃຫ້ມັນຄົ້ນຫາເພງເອງ. ເອົາ ລອງປ່ຽນເພງໃໝ່. ເດ້ ຖ້າມັນເຫັນມັນຈະເດ້ງລົງມາແບບນີ້ເນາະ ເຫັນເນາະ ຕົວນີ້. ອັນນີ້ຍັງບໍ່ໄດ້ຮ້ອງເລີຍ ໄດ້ແຕ່ສຽງອິນໂທຣຊື່ໆ ມັນກະ ເມື່ອກີ້ນີ້ນັກຮ້ອງຍັງບໍ່ໄດ້ຮ້ອງຊ້ຳເນາະ ໄດ້ຍິນແຕ່ສຽງອິນໂທຣຊື່ ມັນກະຮູ້ແລ້ວວ່າເພງຫຍັງ. ເອົາ ລອງຟັງ ໃຫ້ມັນຟັງອີກເທື່ອໜຶ່ງ. ນີ້ເຫັນບໍ່ ມັນກໍຈະ ຖ້າມັນເຫັນມັນຈະເດ້ງແບບນີ້ເນາະ. ເດ້ ເຮົາກໍຮູ້ໄດ້ຊື່ເພງເນາະ. ສຳລັບການແນະນຳວິທີການຄົ້ນຫາຊື່ເພງໂດຍແອັບ Shazam ກໍຈົບພຽງເທົ່ານີ້ເນາະ. ບາຍບາຍ ຝາກກົດໄລ ກົດຕິດຕາມ ເຈີກັນຄລິບໜ້າ.